ກອງປະຊຸມໃຫຍ່ຄັ້ງທີ 2 ຂອງຄະນະພັກກອງບັນຊາການປ້ອງກັນຄວາມສະຫງົບແຂວງໄຊສົມບູນ ໄດ້ໄຂຂຶ້ນຢ່າງເປັນທາງການໃນວັນທີ 27 ກຸມພາ 2025 ທີ່ຜ່ານມາ ທີ່ຫ້ອງປະຊຸມກອງບັນຊາການ ປກສ ແຂວງ ພາຍໃຕ້ການເປັນປະທານຂອງສະຫາຍພັນເອກ ອຸໄດ ອິນສຸວັນ ເລຂາຄະນະພັກກອງບັນຊາການ ປກສ ແຂວງໄຊສົມບູນ, ເປັນກຽດເຂົ້າຮ່ວມຂອງສະຫາຍພົນຈັດຕະວາ ບົວພັນ ອິນທະປັນຍາ ຮອງເລຂາພັກແຂວງໄຊສົມບູນ, ມີສະຫາຍພົນຈັດຕະວາ ປະລິນຍາເອກ ຫຸມພັນ ຜິວເຂັມພອນ ຄະນະປະຈຳພັກ, ຮອງຫົວໜ້າກົມໃຫຍ່ການເມືອງກະຊວງປ້ອງກັນຄວາມສະຫງົບ, ມີແຂກຖືກເຊີນ ຕະຫຼອດຮອດຜູ້ແທນສົມບູນເຂົ້າຮ່ວມ. ສະຫາຍພັນເອກ ອຸໄດ ອິນສຸວັນ ເລຂາຄະນະພັກກອງບັນຊາການ ປກສ ແຂວງໄຊສົມບູນ ໄດ້ຂຶ້ນຜ່ານບົດລາຍງານການເມືອງ, ການນຳພາຊີ້ນຳວຽກງານໃນໄລຍະ 5 ປີຜ່ານມາ, ຄະນະພັກກອງບັນຊາການ ປກສ ແຂວງ ໄດ້ຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ມະຕິກອງປະຊຸມໃຫຍ່ຄັ້ງທີ 5 ຂອງອົງຄະນະພັກກະຊວງປ້ອງກັນຄວາມສະຫງົບ, ມະຕິກອງປະຊຸມໃຫຍ່ຄັ້ງທີ 1 ຂອງອົງຄະນະພັກແຂວງ ແລະ ມະຕິກອງປະຊຸມໃຫຍ່ຜູ້ແທນສະມາຊິກພັກຄັ້ງທີ 1 ຂອງຄະນະພັກກອງບັນຊາການ ປກສ ແຂວງ ມີຜົນສຳເລັດຫຼາຍດ້ານ ເປັນຕົ້ນ ວຽກງານປົກປັກຮັກສາຄວາມສະຫງົບທາງດ້ານການເມືອງ, ຄວາມເປັນລະບຽບຮຽບຮ້ອຍ ແລະ ປອດໄພທາງສັງຄົມ, ວຽກງານກໍ່ສ້າງພັກ, ພະນັກງານ, ວຽກງານພະລາທິການ ແລະ ປັບປຸງແກ້ໄຂຊີວິດການເປັນຢູ່ຂອງກຳລັງປ້ອງກັນຄວາມສະຫງົບແຂວງ, ວຽກງານກໍ່ສ້າງຮາກຖານການເມືອງ, ວຽກງານເສນາທິການ ແລະ ວິທະຍາສາດປະຫວັດສາດ, ວຽກງານພົວພັນຕ່າງປະເທດ ຢ່າງມີຜົນສຳເລັດ. ພ້ອມດຽວກັນນີ້ ໄດ້ເອົາໃຈໃສ່ປັບປຸງກໍ່ສ້າງພັກຕາມຫ້າຫຼັກການສາມທິດນຳຂອງພັກ, ເສີດຊູບົດບາດການນຳພາ, ປະຕິບັດຫຼັກການລວມສູນປະຊາທິປະໄຕ, ນຳພາເປັນໝູ່ຄະນະ ແລະ ແບ່ງຄວາມຮັບຜິດຊອບໃຫ້ບຸກຄົນຢ່າງຈະແຈ້ງ. ໃນນັ້ນ ໄດ້ສຳເລັດການປັບປຸງຮາກຖານພັກ, ປັບປຸງຄວາມສາມັກຄີພາຍໃນ ໂດຍຕິດພັນກັບການຮ່ວມຊີວິດພັກແຕ່ລະໄລຍະ, ສາມາດຕີລາຄາໄດ້ໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ແປດໜ່ວຍ 3 ປີຊ້ອນ, ກົມກອງແຂງ ໜຶ່ງກົມກອງ, ສາມາດຈັດປະເພດສະມາຊິກພັກແຂງ 183 ສະຫາຍ, ຍິງ 35 ສະຫາຍ, ກາງ 13 ສະຫາຍ, ຍິງສາມສະຫາຍ, ສາມາດຂະຫຍາຍສະມາຊິກພັກໃໝ່ໄດ້ 69 ສະຫາຍ, ຍິງ 20 ສະຫາຍ, ມາຮອດປັດຈຸບັນ ມີສະມາຊິກພັກ 205 ສະຫາຍ, ຍິງ 37 ສະຫາຍ, ທຽບໃສ່ 5 ປີຜ່ານມາ ເພີ່ມຂຶ້ນ 33.65 ສ່ວນຮ້ອຍ. ຈາກນັ້ນ ສະຫາຍພັນເອກ ວິໄລ ແກ້ວວິໄລຫົງ ຮອງເລຂາຄະນະພັກກອງບັນຊາການ ປກສ ແຂວງ ໄດ້ຂຶ້ນຜ່ານບົດສຳຫຼວດການນຳພາລວມຂອງຄະນະພັກກອງບັນຊາການ ປກສ ແຂວງ ໃນໄລຍະ 5 ປີຜ່ານມາ, ພ້ອມທັງຍົກໃຫ້ເຫັນດ້ານດີ, ຜົນງານໃນການນຳພາຊີ້ນຳແຕ່ລະດ້ານ ແລະ ວາງທິດທາງແຜນການ, ມາດຕະການແກ້ໄຂຈຸດອ່ອນ, ຂໍ້ຄົງຄ້າງໃນຕໍ່ໜ້າ. ໂອກາດດຽວກັນ, ບັນດາສະຫາຍຜູ້ແທນກອງປະຊຸມໃຫຍ່ ໄດ້ພ້ອມກັນປະກອບຄຳຄິດເຫັນຢ່າງກົງໄປກົງມາ, ເຊິ່ງເປັນເນື້ອໃນທີ່ສຳຄັນ, ຍຸດທະສາດຈຸດສຸມທີ່ຕ້ອງໄດ້ເອົາໃຈໃສ່ແກ້ໄຂໃນຕໍ່ໜ້າ. ຈາກນັ້ນ, ບັນດາຜູ້ແທນກອງປະຊຸມໃຫຍ່ ໄດ້ພ້ອມກັນໃຊ້ສິດປະຊາທິປະໄຕຂອງຕົນ, ປ່ອນບັດຄັດເລືອກເອົາຄະນະພັກກອງບັນຊາການ ປກສ ແຂວງໄຊສົມບູນຊຸດໃໝ່ສະໄໝທີ 2 ບົນພື້ນຖານຖືກຕ້ອງຕາມກົດລະບຽບຂອງພັກ, ສອດຄ່ອງກັບມາດຖານເງື່ອນໄຂທີ່ກຳນົດໄວ້, ເຊິ່ງມີຜູ້ອອກສະໝັກຮັບເລືອກຕັ້ງຈຳນວນ 12 ສະຫາຍ, ເລືອກເອົາເກົ້າສະຫາຍ, ມີລາຍຊື່ດັ່ງນີ້: ສະຫາຍພັນເອກ ອຸໄດ ອິນສຸວັນ, ສະຫາຍພັນເອກ ວິໄລ ແກ້ວວິໄລຫົງ, ສະຫາຍພັນເອກ ທອງພຽນ ກົງສະເດັດ, ສະຫາຍພັນໂທ ກິ່ງຄຳ ຈັນລາຕີ, ສະຫາຍພັນໂທ ຟອງສະໄໝ ສໍ້ແສງທອງ, ສະຫາຍພັນໂທ ອຳພອນ ປັນຍາວົງ, ສະຫາຍພັນໂທ ຄຳພູ ດາວຄູນສຸລິ, ສະຫາຍພັນໂທ ຄຳຕາ ທອງທິມະຫາໄຊ ແລະ ສະຫາຍພັນໂທ ສີສະໄໝ ວິສຸນນະລາດ. ກອງປະຊຸມຄັ້ງປະຖົມມະລຶກໄດ້ເປັນເອກະສັນຮັບຮອງເອົາຄະນະປະຈຳພັກ, ເລຂາ, ຮອງເລຂາຄະນະພັກ, ປະທານ, ຮອງປະທານກວດກາຄະນະພັກ ແລະ ກຳມະການຄະນະພັກ ລະອຽດດັ່ງນີ້. ເປັນເອກະສັນຮັບຮອງເອົາຄະນະປະຈຳພັກສາມສະຫາຍດັ່ງນີ້: ສະຫາຍພັນເອກ ອຸໄດ ອິນສຸວັນ, ສະຫາຍພັນເອກ ວິໄລ ແກ້ວວິໄລຫົງ ແລະ ສະຫາຍພັນເອກ ທອງພຽນ ກົງສະເດັດ ເປັນຄະນະປະຈຳພັກ. ເປັນເອກະສັນຮັບຮອງເອົາ ສະຫາຍພັນເອກ ອຸໄດ ອິນສຸວັນ ເປັນເລຂາຄະນະພັກ ແລະ ສະຫາຍພັນເອກ ວິໄລ ແກ້ວວິໄລຫົງ ເປັນຮອງເລຂາຄະນະພັກ. ເປັນເອກະສັນຮັບຮອງເອົາປະທານ ແລະ ຮອງປະທານກວດກາຄະນະພັກ ປະກອບມີສາມສະຫາຍດັ່ງນີ້: ຮັບຮອງເອົາສະຫາຍພັນເອກ ທອງພຽນ ກົງສະເດັດ ເປັນປະທານ, ສະຫາຍພັນໂທ ຟອງສະໄໝ ສໍ້ແສງທອງ ເປັນຮອງປະທານ ແລະ ສະຫາຍພັນຕີ ພອນທະວົງ ໄຊຄຳພັນ ເປັນຄະນະ. ເປັນເອກະສັນຮັບຮອງເອົາກຳມະການຄະນະພັກ ປະກອບມີຫົກສະຫາຍດັ່ງນີ້: ສະຫາຍພັນໂທ ກິ່ງຄຳ ຈັນລາຕີ, ສະຫາຍພັນໂທ ຟອງສະໄໝ ສໍ້ແສງທອງ, ສະຫາຍພັນໂທ ອຳພອນ ປັນຍາວົງ, ສະຫາຍພັນໂທ ຄຳພູ ດາວຄູນສຸລິ, ສະຫາຍພັນໂທ ຄຳຕາ ທອງທິມະຫາໄຊ ແລະ ສະຫາຍພັນໂທ ສີສະໄໝ ວິສຸນນະລາດ ເປັນກຳມະການຄະນະພັກ. ພ້ອມດຽວກັນນັ້ນ, ບັນດາຜູ້ແທນກອງປະຊຸມໃຫຍ່ ໄດ້ພ້ອມກັນໃຊ້ສິດປະຊາທິປະໄຕຂອງຕົນ ເລືອກເອົາຜູ້ແທນສົມບູນຈຳນວນເຈັດສະຫາຍ, ສຳຮອງສອງສະຫາຍ ເພື່ອ ໄປເຂົ້າຮ່ວມກອງປະຊຸມໃຫຍ່ຂອງອົງຄະນະພັກຂັ້ນເທິງ. ຕອນທ້າຍກອງປະຊຸມ, ສະຫາຍ ພົນຈັດຕະວາ ບົວພັນ ອິນທະປັນຍາ ຮອງເລຂາພັກແຂວງໄຊສົມບູນ ໄດ້ໂອ້ລົມຕໍ່ກອງປະຊຸມ, ເຊິ່ງກ່ອນອື່ນ ສະຫາຍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນສຳເລັດໃນການນຳພາຊີ້ນຳຂອງຄະນະພັກຊຸດເກົ່າໃນໄລຍະ 5 ປີຜ່ານມາ, ພ້ອມທັງເນັ້ນໜັກເຖິງບາງບັນຫາດ້ານອ່ອນ, ຂໍ້ຄົງຄ້າງ ແລະ ຮຽກຮ້ອງມາຍັງຄະນະພັກຊຸດໃໝ່, ຄະນະພັກທຸກຂັ້ນ, ຕະຫຼອດຮອດສະມາຊິກພັກທຸກສະຫາຍ ເອົາໃຈໃສ່ປັບປຸງກໍ່ສ້າງກຳລັງປ້ອງກັນຄວາມສະຫງົບແຂວງ ໃຫ້ເປັນກຳລັງປະກອບອາວຸດປະຕິວັດທີ່ໜັກແໜ້ນເຂັ້ມແຂງ ແລະ ມີແບບແຜນທັນສະໄໝ, ເຮັດສຳເລັດໜ້າທີ່ການເມືອງອັນມີກຽດສະຫງ່າ ທີ່ພັກລັດ ແລະ ປະຊາຊົນມອບໝາຍໃຫ້, ສືບຕໍ່ນຳພາຊີ້ນຳ, ຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ໃນຄັ້ງນີ້ ໃຫ້ມີຜົນສຳເລັດຍິ່ງໃຫຍ່ກວ່າເກົ່າ, ເຊີດຊູສະຕິປັນຍາ, ຄວາມເປັນແບບຢ່າງນຳໜ້າ ແລະ ຄວາມຮັບຜິດຊອບຕໍ່ໜ້າທີ່ການເມືອງຂອງຕົນໃຫ້ສູງຂຶ້ນ, ຍົກສູງບົດບາດຂອງພັກໃນການນຳພາຊີ້ນຳຢູ່ທຸກຂົງເຂດວຽກງານ ໃຫ້ມີການຫັນປ່ຽນໃໝ່ຢ່າງຕັ້ງໜ້າ, ເຮັດໃຫ້ຄະນະພັກທຸກຂັ້ນມີຄວາມປອດໃສ, ເຂັ້ມແຂງ ແລະ ໜັກແໜ້ນ, ກ້າວຂຶ້ນຢ່າງບໍ່ຢຸດຢັ້ງ. ອັນນີ້ຄືການປະຕິບັດແນວທາງປະຫວັດສາດປ້ອງກັນຄວາມສະຫງົບຂອງປະຊາຊົນ ໃຫ້ກາຍເປັນຄວາມຮັບຜິດຊອບທາງການເມືອງແທ້ໆ ບັນດາສະຫາຍ ຕ້ອງໄດ້ເຮັດແທ້ທຳຈິງ. ສີ່ ສືບຕໍ່ປັບປຸງແບບແຜນວິທີນຳພາວິທີເຮັດວຽກຂອງຄະນະພັກ, ຄະນະບັນຊາແຕ່ລະຂັ້ນ ໃຫ້ເຂົ້າສູ່ລະບອບແບບແຜນເທື່ອລະກ້າວ, ຍົກສູງຄວາມຮັບຜິດຊອບຕໍ່ໜ້າທີ່ຢ່າງ